ເຈີເຈົ້າບໍ່? ທະນາຍນະ ທະນາຍ ໂອ້ຍ ທະນາຍ. ສາທຸ ເພິ່ນບໍ່ເຄີຍໃສ່ບາດ ຄັ້ງແລກໃນຊີວິດເນາະ ທະນາຍໂຈະເນາະ. ໂດຍ ແມ່ຕາບົນ ມື້ນີ້ຊີວິດຈະແຈ່ມໃສເດີ ແມ່ເຮີມຍາຄູນີ້ປະໂລນໂຈະບາດເລີຍເດີ ແມ່ເບິ່ນບົນເດີ. ໂດຍ ສາສະໜາພຸດໃຫ້ປະເສີດສູງສຸດແລ້ວເນາະ. ນີ້ເພິ່ນບໍ່ເຄີຍໃສ່ບາດ ຄັ້ງແລກເລີຍ ມາໂປດມາພົມເພິ່ນ. ຢູ່ບ້ານນອກບ້ານນາ ບໍ່ແມ່ນດອກຊິໂອດໂອງຫັ້ນ. ກະເຫັນຍາຄູແຫຼະ ສະແດງວ່າຫົວໂລ້ນ ສະແດງວ່າຍາຄູເດີ ໂດຍ ຄືສາສະໜາພຸດເດີ. ຈ້າ ພຸດກັບຜີນີ້ຢູ່ນຳກັນເນາະ. ໂດຍ. ມື້ນີ້ພໍໄດ້ເຂົ້າປະຄອງຊີວິດແລ້ວ ນັກບວດເຮົາມື້ນີ້ພໍລອດຕາແລ້ວ ໄດ້ຜູ້ເຂົ້າຜູ້ລະສອງປັ້ນລະ. ໂມທະນານຳເດີຍາດໂຍມ. ນີ້ເຮືອນຫຼັງນີ້ ມາໃຫ້ໄດ້ຍາເອີຍ ບໍ່ເຄີຍໄດ້ ແມ່ອອກນີ້ບໍ່ແມ່ນດອກ. ພະບໍ່? ເພິ່ນບໍ່ເຄີຍເຫັນພະເລີຍ. ອັນນີ້ຄັ້ງແລກໃນຊີວິດເນາະ. ຄັ້ງແລກໃນຊີວິດທີ່ເຄີຍເຫັນພະຫົວໂລ້ນນີ້ເນາະ. ອັນນີ້ພະເດີ ຍາຄູ ຍາຄູກໍເອີ້ນວ່າຄູບາ ຖືສາສະໜາພຸດເດີ. ເຈົ້າສາສະໜາຫຍັງ? ຖືສາສະໜາຜີ. ເຈົ້າເຫັນວ່າຜີເປັນຕົວໃດ? ເຫັນວ່າຜີຕົວໃດ? ຫາກຖືຊື່ໆເນາະ ຖືເພາະຄວາມເຊື່ອເນາະ. ໂອ້ ເພາະຄວາມເຊື່ອເນາະ. ຄົນລະເທິງນີ້ແຫຼະ ຄົນລະເທິງ ໃຜຄົນລະເທິງ? ເພາະເຮົານີ້ລະເທິງນີ້ເຄີຍຖືພະເພນີບຸນຄຸນພໍ່ແມ່ຜູ້ເສຍສະຫຼະ ແຕ່ເກົ່າກ່ອນ ເປັນລະເພີບ. ເວົ້າເລື່ອງລະເພີບ ຂ້ອຍຢາກເວົ້າກັບເຈົ້າຟັງນີ້. ລະເພີບນີ້ເຂົາເອີ້ນວ່າຂ້າສັດບູຊາຜີ ແຕ່ບໍ່ໄດ້ບຸນ ແຕ່ໄດ້ບາບ. ເຈົ້າ ແມ່ນ. ບາບໄດ໋ ໄດ້ບາບໄດ໋. ເຈົ້າບູຊາຜີ ແຕ່ເຈົ້າບໍ່ເຫັນຜີ. ບໍ່ເຫັນ. ພໍ່ຂ້ອຍກໍຖືຜີຄືກັນເມື່ອກ່ອນ ແມ່ຂ້ອຍກໍຖືຜີ. ພໍ່ຄູບາກໍເປັນຄົນລະເທິງຄືກັນເດ້. ກູບຣູຈະໂດຍມາເດີ ໄປເອົາຫົວຄວາຍໄປຈ້ຳຜີ ຫົວງົວໄປຈ້ຳຜີ ແຕ່ບໍ່ເຫັນວ່າຜີເປັນໂຕໃດ. ແຕ່ຂ້ອຍນີ້ ຂ້ອຍຮູ້ຈັກວ່າຜີເປັນໂຕໃດ. ຜີນີ້ຕາຍແລ້ວເກີດເລີຍເດີ. ພໍ່ກັບແມ່ເຮົາຢູ່ໃນຈິດເຮົານີ້ແຫຼະ. ແຕ່ເຮົາຖືຄວາມເຊື່ອຊື່ໆ ເຮົາເລີຍບໍ່ເຈີຄວາມຈິງເດ້ພໍ່.